ສະບາຍດີ, ຂ້ອຍຊື່ອາລິ. ທັງນີ້ຂ້ອຍຈະອະທິບາຍໃຫ້ທຸກຄົນຮູ້ວ່າ ສະຖານທີ່ຫຼົບໄພ ແລະ ສະຖານທີ່ພັກພິເສດແຕກຕ່າງກັນຢ່າງໃດ. ຕະຫຼອດມານີ້ຂ້ອຍໄດ້ອະທິບາຍເລື່ອງພິບັດສົ່ງຜົນຕໍ່ຊີວິດ, ແຕ່ທຸກຄົນຮູ້ບໍ່ວ່າສະຖານທີ່ຫຼົບໄພ ແລະ ສະຖານທີ່ພັກພິເສດແຕກຕ່າງກັນແນວໃດ? ກ່ອນອື່ນ, ຂ້ອຍຈະອະທິບາຍເລື່ອງສະຖານທີ່ຫຼົບໄພກ່ອນ. ສະຖານທີ່ຫຼົບໄພແມ່ນສະຖານທີ່ໃຫ້ພວກເຮົາໄປຫຼົບໃນເວລາມີຝົນຕົກໜັກ ຫຼື ຄື້ນລະດັບນ້ຳຖ້ວມ ຫຼື ຄື້ນຊຶນາມິ. ສະຖານທີ່ຫຼົບໄພຈະແຕກຕ່າງກັນໄປ ໄປຕາມປະເພດຂອງພິບັດ. ຕໍ່ມາ, ສະຖານທີ່ພັກພິເສດແມ່ນສະຖານທີ່ໃຫ້ຄົນທີ່ບໍ່ສາມາດກັບບ້ານໄດ້ ເນື່ອງຈາກຝົນຕົກໜັກ ຫຼື ຄື້ນຊຶນາມິໄດ້ຢູ່ພັກຊົ່ວຄາວ. ພວກເຮົາມັກໃຊ້ອາຄານສາທາລະນະເຊັ່ນໂຮງຮຽນເປັນສະຖານທີ່ພັກພິເສດ. ທຸກຄົນເຂົ້າໃຈຄວາມແຕກຕ່າງລະຫວ່າງສະຖານທີ່ຫຼົບໄພ ແລະ ສະຖານທີ່ພັກພິເສດລະບໍ່? ທັງສອງສະຖານທີ່ນີ້ສາມາດຊ່ວຍປົກປ້ອງຊີວິດຂອງເຈົ້າຈາກພິບັດໄດ້. ໃຫ້ເລືອກໃຊ້ຕາມສະພາບການ ແລະ ສະຖານະການ. ສະຖານທີ່ພັກພິເສດແມ່ນສະຖານທີ່ໃຫ້ຄົນທີ່ບ້ານໄດ້ຮັບຄວາມເສຍຫາຍຈາກພິບັດຢູ່ພັກຊົ່ວຄາວ ແລະ ນັ້ນໝາຍເຖິງການຢູ່ຮ່ວມກັນລະຫວ່າງເຈົ້າ ແລະ ຄົນອື່ນໆໃນສະຖານທີ່ດຽວກັນ. ໃນສະຖານທີ່ພັກພິເສດແບບນີ້, ຄວາມຮ່ວມມືຊ່ວຍເຫຼືອກັນແມ່ນສິ່ງສຳຄັນຫຼາຍ. ຄຳວ່າຮ່ວມມືຊ່ວຍເຫຼືອແມ່ນໝາຍເຖິງການຊ່ວຍເຫຼືອກັນແລະກັນ, ເພາະສະນັ້ນ ການມີໃຈຮ່ວມມືນີ້ແຫຼະ ປະຕິບັດຕົນໃນສະຖານທີ່ພັກພິເສດແມ່ນສິ່ງສຳຄັນ. ດ້ວຍໃຈຮ່ວມມືນີ້, ພວກເຮົາມາຊ່ວຍຄົນທີ່ກຳລັງປະສົບບັນຫາໃນສະຖານທີ່ພັກພິເສດກັນເຖີດ. ຂອບໃຈຫຼາຍໆທີ່ເບິ່ງວິດີໂອນີ້. ຊ່ອຍຕິດຕາມເບິ່ງວິດີໂອຕໍ່ໄປແດ່ເດີ້.